ສະບາຍດີເດີ ສະຫວັດດີທຸກຄົນ. ມື້ນີ້ຕຽມຕົວໄປເຮັດງານແລ້ວເນາະພີ່ນ້ອງເນາະ. ບໍ່ໄດ້ໄປຊື້ເຂົ້າຄືເກົ່າແລ້ວ ເພາະວ່າມື້ນີ້ເປັນວັນເສົາ ວັນເສົາແລ້ວທາງຮ້ານເຮົາເຂົາຊິຊື້ເຂົ້າລ້ຽງເນາະ ຊິຊື້ເຂົ້າໃຫ້ກິນໜຶ່ງຄາບເນາະ ໜຶ່ງມື້ ພາສາໄທຮຽກໜຶ່ງມື້ ເຂົາຊິຊື້ເຂົ້າໃຫ້ກິນ ກໍເລີຍບໍ່ໄດ້ໄປ. ປົກກະຕິຖ້າເປັນວັນທຳມະດາ ບໍ່ແມ່ນວັນເສົາວັນອາທິດນະ ລູກຄ້າຊິບໍ່ຫຼາຍປານໃດ ແລ້ວກໍຊິມີພັກເບຣກປະມານບ່າຍ 3 ຮອດ 5 ໂມງເນາະ ເຮົາກໍສາມາດເຮັດກິນ ເຮັດອາຫານຢູ່ໃນຮ້ານໄດ້. ມັນຊິມີພວກເສດເນື້ອບໍ່ ຫຼືວ່າສ່ວນທີ່ເຫຼືອເຮັດອາຫານໃຫ້ລູກຄ້ານະ ບໍ່ແມ່ນຂອງເຫຼືອໃດທີ່ແບບວ່າວັດຖຸດິບເຫຼືອນະ ວັດຖຸດິບແບບວ່າເຂົາຊື້ມາແລ້ວເຮົາສາມາດເຮັດອາຫານກິນເອງໄດ້. ແຕ່ເຮົາກໍບໍ່ໄດ້ເອົາວັດຖຸດິບຫຼັກຂອງເພິ່ນເນາະ ເຮົາກໍແບບວ່າເອົາພວກຜັກພວກຫຍັງມາເຮັດກິນໄດ້ນະ ພວກເຂົ້າເຮົາກໍຫຸງກິນອັນນີ້ໄດ້ ເພາະວ່າເພິ່ນບໍ່ໄດ້ວ່າເນາະ. ຖ່າຍໃຫ້ທຸກຄົນໄດ້ເບິ່ງເນາະວ່າ ເຂົ້ານີ້ເຂົາຊິຊື້ຫຍັງມາໃຫ້ເຮົາກິນແດ່ເນາະ ໄປເບິ່ງນຳກັນເລີຍພີ່ນ້ອງ. ເປັນເວລາທີ່ເຮົາເຮັດງານແລ້ວເນາະພີ່ນ້ອງເນາະ ເພາະວ່າເຮົາກະຊ່ວງນີ້ລູກຄ້າບໍ່ທັນເຂົ້າ ເຮົາກໍເລີຍຍາດເວລາມາອັດຄລິບກ່ອນເນາະພີ່ນ້ອງເນາະ ເພື່ອເຮົາຈັ່ງຊິໄດ້ປ່ອຍທຸກວັນພີ່ນ້ອງ. ຖ້າເຮົາບໍ່ຍາດເວລາມາຈັ່ງຊີ້ ເຮົາກໍຊິບໍ່ໄດ້ປ່ອຍທຸກວັນ. ນີ້ກະເບິ່ງອາຫານການກິນເນາະ ເບິ່ງອາຫານການກິນຂອງບ່າວບອນເນາະ. ບ່າວບອນຕອນເຊົ້າກະຊິບໍ່ກິນ ບໍ່ໄດ້ກິນເຂົ້າມື້ເຊົ້າ ບໍ່ໄດ້ໄປຕະຫຼາດ ແລ້ວກະບໍ່ໄດ້ໄປຊື້ຂອງກິນ. ອາຫານເຮົາມື້ນີ້ກະ ຫົວໜ້າເພິ່ນສັ່ງເຂົ້າປາແກະບໍ ບ່າວບອນກຳລັງເຄີຍໄດ້ຍິນວ່າເຂົ້າປາແກະ ນຶກວ່າ ບ່າວບອນເຂົ້າໃຈວ່າເຂົ້າປາແກະນີ້ມັນຊິເປັນເນື້ອແກະຫັ້ນນະ ເນື້ອປາກັບເນື້ອແກະ. ຈິງໆແລ້ວປາແກະກໍຄືປາທີ່ ເຂົ້າປາແກະກໍຄືປາທີ່ເຂົາເອົາກ້າງອອກແລ້ວ ບໍ່ແມ່ນເປັນໂຕເນາະພີ່ນ້ອງເນາະ. ບາງທີກໍເຂົ້າໃຈຜິດ ແຕ່ບ່າວບອນບໍ່ໄດ້ກິນພີ່ນ້ອງ ບ່າວບອນເຂົາເອົາມາໃຫ້ຄົນລະກ່ອງຫັ້ນແຫຼະ ແຕ່ບ່າວບອນໃຫ້ແຟນເນາະ ເພາະວ່າເອົາໝູມາຈາກໂລຕັສ ແລ້ວກະເອົາໄປອົບລົມຮ້ອນພີ່ນ້ອງ ເອົາໄປອົບໝໍ້ລົມຮ້ອນ ແລ້ວກະກິນກັບເຂົ້າເນາະ. ເຂົາຊິສັ່ງເຂົ້າຢູ່ປະມານ ເຂົາສັ່ງເຂົ້າປະມານທ່ຽງເນາະ ເຮົາກໍເລີຍຫິວກ່ອນ ກໍເລີຍຊື້ໝູຈາກໂລຕັສມາເຮັດກິນຢູ່ຮ້ານເນາະ. ນີ້ກໍໝູ່ທີ່ເຮັດງານນຳກັນ ເຂົາກໍສັ່ງພວກຜັດກະເພົາອີ່ຫຍັງກິນພີ່ນ້ອງ ແຕ່ສ່ວນບ່າວບອນຊິບໍ່ໄດ້ກິນ ວ່າເຮົາກໍກິນເຂົ້າອັນນັ້ນແລ້ວ. ມາອັບເດດເລື້ອຍໆພີ່ນ້ອງ ມາອັບເດດຄູ່ມື້ນີ້ແຫຼະ ເພາະວ່າເຮົາຢາກລົງຄລິບທີ່ມັນສະໝ່ຳສະເໝີ ແຕ່ຄລິບອາດຊິບໍ່ເປັນແບບວ່າເປັນຕາມກະແສຫັ້ນແຫຼະ ເຮົາກໍຊິບໍ່ໄດ້ຕາມກະແສ ເຮົາກໍຊິຖ່າຍຊີວິດປະຈຳວັນເຮົາພີ່ນ້ອງ ຖ່າຍຊີວິດປະຈຳວັນເຮົາລົງເນາະ ເພາະວ່າເຮົາມາເຮັດງານຢູ່ໄທ ເຮົາອະທິບາຍໃຫ້ພີ່ນ້ອງໄດ້ຮູ້ວ່າ ຄົນລາວມາເຮັດງານຢູ່ໄທ ເຂົາເຮັດວຽກອັນນີ້ແດ່ ແລ້ວກະກິນເຂົ້າແບບນີ້ ຢູ່ແບບນີ້ເນາະພີ່ນ້ອງເນາະ. ສ່ວນຫຼາຍກໍຊິເປັນຄລິບປະມານນີ້ເນາະ ສຳລັບບ່າວບອນເນາະ ແລ້ວກໍດົນໆຊິໄດ້ໄປເບິ່ງບ້ານເບິ່ງເມືອງເພິ່ນເນາະ ດົນໆຊິໄດ້ໄປທ່ຽວເນາະພີ່ນ້ອງເນາະ. ແຕ່ບ່າວບອນກໍບໍ່ໄດ້ຄ່ອຍອອກໄປທ່ຽວດອກ ສ່ວນຫຼາຍກໍມີແຕ່ເກັບເງິນພີ່ນ້ອງ ເກັບເງິນ ຟ້າວເກັບຟ້າວຫຼາຍ ແລ້ວກະໄດ້ເງິນມາເຮົາກະເກັບເພື່ອອະນາຄົດເຮົາພີ່ນ້ອງ. ເຮົາມາຫາເງິນນີ້ກໍເພື່ອສ້າງ ເພື່ອແປງ ແລ້ວກະເພື່ອອະນາຄົດເຮົານຳພີ່ນ້ອງ. ບໍ່ຮູ້ວ່າເຖົ້າແກ່ໂຕໄປເຮົາຊິໄດ້ອີ່ຫຍັງ ແຮງເກັບເງິນບໍ່ ແຕ່ຊ່ວງນີ້ເຮົາຍັງມີເຫື່ອມີແຮງຢູ່ ເຮົາກໍເລີຍຕ້ອງເກັບເງິນນຳ ແລ້ວກະເຮັດຄລິບໄປນຳ. ໃນຕົວຈິງເຮົາກໍຢາກແບບວ່າ ຢາກສ້າງລາຍໄດ້ຈາກພວກອອນລາຍອີ່ຫຍັງນີ້ແຫຼະ ເພື່ອວັນຂ້າງໜ້າເຮົາກັບເມືອຢູ່ບ້ານ ແລ້ວເຮົາຍັງຊິໄດ້ລາຍໄດ້ຈາກຕົງນີ້ນຳພີ່ນ້ອງ. ແຕ່ຖ້າເຮົາບໍ່ເຮັດອີ່ຫຍັງເລີຍ ເຮົາອາດຊິບໍ່ໄດ້ເນາະ. ຕອນທີ່ເຮັດໄປນີ້ກໍບໍ່ຮູ້ວ່າຊິໄດ້ຈັກບໍ່ດອກພີ່ນ້ອງ ກະແຄ່ເຮົາຄິດວ່າມັນຄືຊິໄດ້ ແຕ່ເຮົາກໍທ ຖ້າເຮັດໄປນີ້ເຖິງຊິໄດ້ຫຼືບໍ່ໄດ້ ເຮົາກໍບໍ່ເປັນຫຍັງພີ່ນ້ອງ. ຈັ່ງໃດເຮົາກໍໄດ້ລົງມືເຮັດແຫຼະ ດີກວ່າເຮົາບໍ່ລົງມືເຮັດ ເຮົາຄິດຊື່ໆ ແຕ່ເຮົາບໍ່ລົງມືກໍຄືເຮົາບໍ່ໄດ້ພີ່ນ້ອງ. ແລ້ວກະບ່າວບອນກໍໃຫ້ມາເບິ່ງບັນຍາກາດທີ່ບ່າວບອນເຮັດງານນຳເນາະພີ່ນ້ອງເນາະ. ກໍຊິມີໝູ່ເຮັດງານນຳແດ່ ລຸ້ນອ້າຍລຸ້ນນ້ອງເຮັດງານນຳກັນນີ້ແຫຼະພີ່ນ້ອງ. ສຳລັບຄລິບນີ້ກະຈົບພຽງເທົ່ານີ້ເດີພີ່ນ້ອງເດີ. ຝາກກົດໄລກົດແຊບ່າວບອນແດ່. ມື້ໜ້າບ່າວບອນກະຊິມາອັບໂຫຼດໄປເລື້ອຍໆ ອັບໂຫຼດໄປວ່າ ມື້ໜຶ່ງເຮັດຫຍັງແດ່ ໄປທ່ຽວຫັ້ນທ່ຽວນີ້ບໍ່ແດ່ ກະຊິມີບ້າງພີ່ນ້ອງ. ສຳລັບຄລິບນີ້ກະຈົບພຽງເທົ່ານີ້ເດີພີ່ນ້ອງເດີ. ຝາກກົດໄລກົດແຊໃຫ້ບ່າວບອນແດ່.